ຄະນະກຳມະການຈັດງານບຸນ ຫຼືວ່າຈັດງານບຸນຫຼໍ່ລາດ ຄືຈັ່ງຊີ້ ທ່ານຜູ້ຊົມ. ແລະ ນອກຈາກນັ້ນ ທ່ານຜູ້ຊົມກໍຈະໄດ້ຕິດຕາມຮັບຊົມໂລະຊື້ເຄື່ອງຂອງຈາກບັນດາຮ້ານຕ່າງໆ ຢູ່ໃນບັນຍາກາດຂອງບຸນຫຼໍ່ລາດນີ້ ຖືວ່າສິນຄ້າແຕ່ລະຊະນິດນີ້ກໍມີໂປຣໂມຊັນ ຄືຈັ່ງຊີ້. ບາງຄົນກໍຢາກມາເອົາເຄື່ອງທີ່ວ່າມີໂປຣໂມຊັນ ຢາກມາເອົາສິນຄ້າທີ່ຫຼຸດລາຄາ ຄືຈັ່ງຊີ້. ບາງຄົນກໍຕ່າງຢາກມາເປີດຫູເປີດຕາ ມາເບິ່ງບຸນຫຼໍ່ລາດ ຖືວ່າເປັນເອກະລັກສະເພາະຫຼວງພະບາງ ບໍ່ຄືໃຜ ແລ້ວກໍບໍ່ມີໃຜຄື ຄືຈັ່ງຊີ້. ຄັນເວົ້າເລື່ອງອາຫານກໍແຊບໂອ ຄືຈັ່ງຊີ້ ໄປໂອ ຄືຈັ່ງຊີ້ ງາມແທ້ໂອ ຄືຈັ່ງຊີ້ເນາະ ຈັນທີ. ເຈົ້າ ອັນນີ້ກໍຄືວ່າຕ້ອງຕິດປາກຂອງຊາວຫຼວງພະບາງກັນຢ່າງແນ່ນອນເນາະ ໄປໃສມາໃສກໍຕ້ອງມີຄຳວ່າໂອນັ້ນເອງເນາະ ແລະ ຖືວ່າທຸກໆປີເນາະ ທີ່ຈັດໃຫ້ມີການລົງຕະຫຼາດນັດແບບນີ້ສອງຄັ້ງເນາະ ກໍຄືວ່າບຸນກຸດສົງການປີໃໝ່ລາວ ແລະ ບຸນເດືອນເກົ້ານັ້ນເອງເນາະ ເຊິ່ງກໍເປັນຮີດຄອງປະເພນີ ຮີດ 12 ຄອງ 14 ຮີດຍີ່ຄອງຈຽງ ທີ່ປະຕິບັດກັນມາບໍ່ໄດ້ຂາດ. ກໍຢ່າລືມຮ່ວມສືບສານປະເພນີອັນດີງາມນີ້ໃຫ້ຄົງຢູ່ຄູ່ກັບລູກຫຼານຂອງພວກເຮົາຕະຫຼອດໄປໃນພາຍພາກໜ້າ ເພາະວ່າສິ່ງທີ່ດີງາມນີ້ບໍ່ຢາກໃຫ້ຫົດຫາຍໄປຈາກທີ່ວ່າສັງຄົມຂອງພວກເຮົາເນາະ. ທຸກມື້ນີ້ມີສິ່ງຫຍໍ້ທໍ້ຫຼາຍໆຢ່າງເກີດຂຶ້ນ, ສະນັ້ນສິ່ງທີ່ພວກເຮົາຄວນແກ່ການອະນຸລັກຮັກສາກໍຄືຮີດຄອງປະເພນີອັນດີງາມທີ່ເປັນເອກະລັກຂອງທ້ອງຖິ່ນເນາະ. ຢູ່ແຕ່ລະແຂວງ ແຕ່ລະແຂວງກໍມີເອກະລັກທີ່ແຕກຕ່າງກັນໄປ, ຄືຢູ່ທີ່ນະຄອນຫຼວງພະບາງ ເມືອງມໍລະດົກໂລກກໍເຊັ່ນດຽວກັນເນາະ ແສງແກ້ວ. ກໍຈະມີຮີດຄອງປະເພນີອັນດີງາມທີ່ວ່າມີປະກວດນາງສັງຂານນີ້ທຸກແຂວງ, ແຕ່ສຳລັບຢູ່ທີ່ນະຄອນຫຼວງພະບາງແລ້ວ ກໍຖືວ່າເປັນນະຄອນທີ່ວ່າຕົ້ນແບບ, ເປັນນະຄອນທີ່ວ່າມີຄວາມອ່ອນຊ້ອຍສວຍງາມ. ເວົ້າເລື່ອງທີ່ວ່ານາງສັງຂານກັນແລ້ວ ກໍຂຶ້ນຊື່ລືນາມຂອງຊາວໂລກຂອງພວກເຮົາທີ່ຈະໄດ້ເຂົ້າມາທ່ຽວຊົມ, ຊຶ່ງກໍເປັນອີກຈຸດໜຶ່ງທີ່ສາມາດດຶງດູດເອົານັກທ່ອງທ່ຽວເຂົ້າມາທ່ຽວຊົມແຫຼ່ງທ່ອງທ່ຽວສະຖານທີ່ຕ່າງໆ. ສະນັ້ນ ເນື່ອງໃນໂອກາດບຸນຕຸດສົງການປີໃໝ່ລາວປີນີ້ ກໍຂໍໃຫ້ທຸກທ່ານນັ້ນຮັກສາໄດ້ຮີດຄອງປະເພນີກັນແລ້ວ ກໍຢ່າລືມ ຈະອອກໄປຫຼິ້ນໃສມາໃສກໍມອດຟືນມອດໄຟໃຫ້ໝົດເສຍກ່ອນ, ກ່ອນຈະອອກໄປທີ່ອື່ນ ເພື່ອຄວາມບໍ່ປະໝາດ, ໂດຍສະເພາະກໍແມ່ນການເກີດອັກຄີໄພໄຟໄໝ້ບໍ່ເນາະ. ສະນັ້ນ ແຕ່ງຢູ່ຫຸງເຂົ້າຄົວກິນກໍຖອດປັກສຽບອອກເນາະ ແລ້ວກະມອດຟືນມອດໄຟກ່ອນຈະໄປໂລະໄປທ່ຽວເດີ. ເຈົ້າ ກໍຕ້ອງຂໍຂອບໃຈກັບຜູ້ທີ່ໃຫ້ການສະໜັບສະໜູນເນາະ, ທີມງານຊອຍຊາໂປຣດັກຊັນ ແລ້ວກະການຖ່າຍທອດສົດຜ່ານທາງເພຈຂອງຊອຍຊາໂປຣດັກຊັນ ແລ້ວກະຕິດຕາມຮັບຊົມການຖ່າຍທອດສົດຈາກເພຈສະຖານີໂທລະພາບແຂວງຫຼວງພະບາງກັນໄດ້. ຕ້ອງຂໍຂອບໃຈກັບຜູ້ສະໜັບສະໜູນການຖ່າຍທອດສົດ, ບໍ່ວ່າຈະເປັນບໍລິສັດລາວໂທລະຄົມມະນາຄົມ, ບໍລິສັດເບຍລາວຈຳກັດ, ລັດວິສາຫະກິດການບິນລາວ, ຄຳເສົາສະປອດແວ ຮ້ານຂາຍເຄື່ອງກິລາ ແລ້ວກະພິມລາຍ, ຮ້ານອາຫານທີໂລລາວ, ໂຮງພັດຕາ, ໂຮງແຮມຄິລິດາລາ, ສະຖາບັນການເງິນຈຸລະພາກ ທີ່ຮັບຝາກເງິນ ຮັບຝາກ ແລ້ວກະສິນຊັບເມືອງເໜືອຈຳກັດ, ສວນອາຫານເບສຄາເຟຫຼວງພະບາງ, ຮ້ານຕີເງິນໂພທິສັກ, ຮ້ານຄາເຟຟູມາຣາບີ, ເຄື່ອງສຳອາງແບຣນຊັນ. ປັດຈຸບັນນີ້ເນາະ ບັນດາຄະນະນຳການນຳເນາະ ກໍກຳລັງເດີນທາງກັນເຂົ້າມາສູ່ບ່ອນທີ່ວ່າຈະເປີດຈັດງານ, ໂດຍສະເພາະກໍຄືລູກສາວພະຍາກະບິນລະພົມ ຕາງໜ້າໂດຍນາງຮາກເສດເທວີເນາະ ເທບທິດາອົງທີ 3 ການລໍຖ້າຄະນະນຳການນຳ ຫຼືວ່າຜູ້ແທນຂອງພວກເຮົາທີ່ຈະໄປເປີດພິທີຢ່າງເປັນທາງການ. ປັດຈຸບັນນີ້ເພິ່ນກຳລັງທະຍອຍເດີນກັນຊົມບັນດາຜະລິດຕະພັນສິນຄ້າ ເຄື່ອງອຸປະໂພກບໍລິໂພກ ເຄື່ອງກະສິກຳຕ່າງໆ ທີ່ປະຊາຊົນມາວາງຂາຍຢູ່ຕາມທ້ອງຖະໜົນໂລະລາດໃນຕອນນີ້ ທ່ານຜູ້ຊົມ. ເຈົ້າ ແລະ ເຂົ້າຮ່ວມໃນງານໂລະຕະຫຼາດນັດ ເບິ່ງພາບບັນຍາກາດ ແລະ ກໍຊື້ຜະລິດຕະພັນຕ່າງໆ ກໍມີທາງການນຳ ໂດຍສະເພາະກໍແມ່ນອະດີດນາຍົກລັດຖະມົນຕີ ທ່ານ ສົມສະຫວັດ ເລັ່ງສະຫວັດ ກໍໄດ້ເຂົ້າຮ່ວມທຸກໆປີກັນເລີຍເນາະ. ນອກຈາກນັ້ນ ເຈົ້າ ກໍມີທ່ານຄຳຂັນ ຈັນທະວີສຸກ ນັ້ນເອງ ກໍໄດ້ເຂົ້າຮ່ວມເຊັ່ນດຽວກັນ ແລະ ກໍຍັງມີທ່ານທີ່ວ່າການນຳຂອງແຂວງຂອງພວກເຮົາ ແລະ ກໍນະຄອນຫຼວງພະບາງ ໂດຍສະເພາະກໍແມ່ນທ່ານບຸນເຫຼືອມ ທ່ານບຸນເຫຼືອມ ມະນີວົງ ເຈົ້າ ແມ່ນແລ້ວ ເຈົ້າ ແລ້ວກໍມີອະດີດຮອງນາຍົກລັດຖະມົນຕີ ກໍຄືທ່ານ ສົມສະຫວາດ ເລັ່ງສະຫວັດ ແລ້ວກໍມີອະດີດເລຂາພັກແຂວງ ກໍຄືທ່ານຄຳຂັນ ຈັນທະວີສຸກ ແລ້ວກໍມີການນຳຜູ້ອື່ນໆທີ່ສຳຄັນເນາະ ໃຫ້ກຽດເຂົ້າຮ່ວມ ໃກ້ຈະເປີດງານຂອງພວກເຮົາຢ່າງເປັນທາງການກັນແລ້ວ. ປະຊາຊົນ ພໍ່ຄ້າຊາວຂາຍ ແມ່ຄ້າຕ່າງໆ ກໍຕ່າງກໍມີຄວາມປີຕິຊຸມຊື່ນ ຮອຍຍິ້ມແຍ້ມແຈ່ມໃສກັນເນາະ ທີ່ບັນດາເຫັນທາງຄະນະນຳກໍໃຫ້ຄວາມສຳຄັນກັນທຸກໆປີ. ໃນການມາຢ້ຽມຢາມ ໃນການມາເປີດຕະຫຼາດ ເພື່ອເປັນສິລິມົງຄຸນ ນຳພາປະຊາຊົນມີຄວາມເບີກບານມ່ວນຊື່ນເນາະ ຄ້າຂາຍຫງາຍມື ເພື່ອໃຫ້ເສດຖະກິດຂອງຫຼວງພະບາງ ເພາະຫຼວງພະບາງເປັນເມືອງຍອດນິຍົມແຫ່ງການທ່ອງທ່ຽວ ແລ້ວກໍໄດ້ຮັບຫຼາຍໆລາງວັນແຕ່ລະປີເນາະ ເຊິ່ງເປັນເອກະລັກ ແລ້ວກໍເປັນທີ່ດຶງດູດບັນດານັກທ່ອງທ່ຽວແຂກພາຍໃນ ແລະ ຕ່າງປະເທດ. ຫຼວງພະບາງເປັນເມືອງພັກຜ່ອນຢ່ອນໃຈ, ຫຼວງພະບາງເປັນເມືອງພັກຜ່ອນຢ່ອນອາລົມ ໃຫ້ແກ່ບັນດາແຂກຄົນ ແຂກທັງພາຍໃນ ແລະ ຕ່າງປະເທດ ເປັນຈຸດໝາຍປາຍທາງທີ່ຈະມາທ່ອງທ່ຽວຫຼວງພະບາງ ນັບມື້ນັບຫຼາຍຂຶ້ນ. ປັດຈຸບັນນີ້ການນຳກໍເດີນທາງມາເຖິງຈຸດຕໍ່ໜ້າວັດທາດນ້ອຍກັນແລ້ວ, ໃກ້ຈະຮອດນ້ຳພຸເນາະ. ສະນັ້ນ ພິທີກໍຈະໃກ້ຈະເປີດຂຶ້ນຢ່າງເປັນທາງການກັນແລ້ວຈັນທີ ແລະ ກໍຕ້ອງຂໍຂອບໃຈກັບປາງທອງເບເກີຣີ ສະຖາບັນການເງິນຈຸລະພາກທີ່ຮັບຝາກເງິນ ຈຳປາສັກຈຳກັດຫຼວງພະບາງ, ພິພິທະພັນແມ່ອອນ, ຮ້ານກາເຟສີນົກ, ດີໄອເດຍປ້າຍ ແລະ ການພິມ, ເມດຕາການສຶກສາ, ມາມີຈອມຂວັນຜະລິດຕະພັນສຳລັບເດັກ ແລ້ວກະບໍລິສັດທ່ອງທ່ຽວມະນີຮຸ່ງເຮືອງ, ຮ້ານກາເຟທຣີຄອບ, ໂຮງພິມໄຫຼປ້າຍຫຼວງພະບາງ, ບໍລິສັດ PTP ຈຳກັດຜູ້ດຽວ, ບໍລິສັດ SCC ສຳຫຼວດອອກແບບ ແລະ ທີ່ປຶກສາຈຳກັດ, ທະນາຄານການຄ້າຕ່າງປະເທດລາວມະຫາຊົນ, ຄລີນິກພັກການອະໂຄລະເວດ ແລ້ວກະເທບບັນຊາພະເຄື່ອງ ແລ້ວກະຮ້ານເຊົ່າເຄື່ອງນວນແອນຕິກນັ້ນເອງ. ຖືວ່າມີຫຼາຍບັນດາບໍລິສັດຫ້າງຮ້ານທີ່ໃຫ້ການສະໜັບສະໜູນການຖ່າຍທອດສົດຂອງຊອຍຊາໂປຣດັກຊັນໃນມື້ນີ້ນັ້ນເອງ. ເຈົ້າ, ທີມງານຊອຍຊາ ແລະ ສະຖານີໂທລະພາບກໍຕ້ອງຂໍຂອບໃຈທຸກໆພາກສ່ວນທີ່ໃຫ້ການອຸປະຖຳ. ຖ້າງານນີ້ເກີດຂຶ້ນໄດ້ກໍຍ້ອນທຸກໆພາກສ່ວນຮ່ວມແຮງຮ່ວມໃຈກັນໃຫ້ການອຸປະຖຳ ເປັນການທີ່ວ່າປົກປັກຮັກສາ ເສີມຂະຫຍາຍຮີດຄອງປະເພນີອັນດີງາມຂອງຊາວນະຄອນຫຼວງພະບາງຂອງພວກເຮົາ ໃຫ້ຄົງຢູ່ຄູ່ກັບຊາວນະຄອນຫຼວງພະບາງຂອງພວກເຮົາຕະຫຼອດໄປນັ້ນເອງ. ແລະ ຖ້າວ່າສິ່ງສຳຄັນເນາະ ທ່ານຜູ້ຊົມທາງບ້ານທີ່ຈະມາເບິ່ງພະເລາະມາທ່ຽວຕະຫຼາດນັດເນາະ ປີໜຶ່ງມີໜຶ່ງຄັ້ງຕ້ອງມາໃຫ້ໄດ້ ເພາະວ່າພໍເຖິງເດືອນ 5 ກໍແລ້ວ ກໍຫຼາຍໆທ່ານກໍຄົງຈະໄດ້ກຽມເຄື່ອງນຸ່ງເນາະ ເຄື່ອງນຸ່ງມາໃໝ່ ຕ້ອງໄດ້ຊື້ແມ່ນບໍ່ ແສງແກ້ວ? ເຈົ້າ. ແລະ ສິ່ງສຳຄັນທີ່ຂາດບໍ່ໄດ້ກໍເສື້ອສີສັນຕ່າງໆເນາະ ເປັນເອກະລັກທີ່ວ່າບຸນກຸດສົງການປີໃໝ່ລາວກັນ. ສະນັ້ນ ການຫຼິ້ນບຸນກຸດສົງການປີໃໝ່ກັນນີ້ກໍຕ້ອງລະມັດລະວັງກັນແດ່ ໂດຍສະເພາະກໍແມ່ນການຫົດນ້ຳຫົດໃນກັນນີ້ແຫຼະ ຕ້ອງຂໍອະນຸຍາດແລ້ວຈຶ່ງຄ່ອຍຫົດນ້ຳເນາະ ເປັນການທີ່ວ່າຂໍຂະມາ ຫຼືວ່າຂໍອະນຸຍາດ ຊຶ່ງກໍເປັນມາລະຍາດທີ່ດີຂອງຊາວເມືອງຂອງພວກເຮົາທີ່ປະຕິບັດກັນມາ ໃຫ້ສົມກັບວ່າເປັນຊາວນະຄອນຫຼວງພະບາງ ເມືອງມໍລະດົກໂລກ ຍິ້ມຕ້ອນຮັບແຂກໄປໄທມາ ດ້ວຍໄມຕີຈິດມິດຕະພາບອັນນິ້ມນວນອ່ອນຫວານ. ແລະ ໃນຂະນະນີ້ກໍຖືວ່າໃກ້ຈະເຖິງພິທີເປີດຕະຫຼາດນັດກັນແລ້ວ, ອີກບໍ່ພໍເທົ່າໃດນາທີຂ້າງໜ້າກໍຈະໄດ້ເປີດຂຶ້ນຢ່າງເປັນທາງການ. ເຈົ້າ, ປັດຈຸບັນນີ້ອີກບໍ່ພໍເທົ່າໃດນາທີ ພວກເຮົາກໍຈະເປີດພິທີຢ່າງເປັນທາງການ. ບັນດາຄະນະນຳກໍມາຮອດສະຖານທີ່ເປີດງານ ເຊິ່ງຈະມີການຕັດແຖບຜ້າເນາະ ແລ້ວກໍປ່ອຍປ້າຍ ແລະ ນອກຈາກນັ້ນກໍຈະມີການລັ່ນຄ້ອງເກົ້າບາດ ເພື່ອເປັນສິລິມົງຄຸນໃຫ້ແກ່ບຸນແຕ່ລະປີແຕ່ລະປີເນາະ. ການນົບໄຫວ້ ການກາບກັນ ກໍຖືວ່າເປັນມາລະຍາດທີ່ດີຂອງຄົນລາວຂອງພວກເຮົາເນາະ ທີ່ເຄີຍປະຕິບັດກັນມາ, ສະແດງເຖິງຄວາມອ່ອນນ້ອມຖ່ອມຕົນ, ສະແດງເຖິງຄວາມຮັກແພງສາມັກຄີ. ຮອຍຍິ້ມກໍເປັນສິ່ງໜຶ່ງທີ່ດຶງດູດໃຈໃຫ້ແກ່ແຂກຕ່າງດ້າວທ້າວຕ່າງແດນໄດ້ມາທ່ຽວຊົມ ແລ້ວກໍຈັບອົກຈັບໃຈຫຼາຍຂຶ້ນ. ປັດຈຸບັນນີ້ມຸມກ້ອງຂອງພວກເຮົາເນາະ ກໍກຳລັງຕິດຕາມພິທີໃກ້ຈະເປີດຂຶ້ນຢ່າງເປັນທາງການ, ເຊິ່ງມີຄະນະຜູ້ແທນຫຼາຍໆທ່ານທີ່ເຂົ້າຮ່ວມຢ່າງເປັນສັກຂີພະຍານ ເພື່ອເປັນສິລິມົງຄຸນໃນງານນີ້. ເຈົ້າ, ໃນຂະນະນີ້ກໍຖືວ່າການນຳຂອງແຂວງ ຂັ້ນສູນກາງ ແລະ ຂັ້ນນະຄອນ ກໍຮ່ວມຖ່າຍຮູບນຳນາງສັງຂານ ແລະ ກໍຫຼັງຈາກນັ້ນກໍຈະໄດ້ຕັດລິບບິ້ນເນາະ ເພື່ອຈະໄດ້ເປີດພິທີໃນງານໂລະຕະຫຼາດນັດແບບມວນຊົນ ແລະ ກໍຈະມີການຕີຄ້ອງເກົ້າບາດ ເພື່ອເປັນສິລິມົງຄຸນໃນງານລົງຕະຫຼາດນັດແບບມວນຊົນຢູ່ທີ່ນະຄອນຫຼວງພະບາງໃນມື້ນີ້. ແລະ ຫຼັງຈາກນັ້ນເນາະ ຕອນບ່າຍໆກໍຈະມີການທີ່ວ່າຕົບພະທາດຊາຍຢູ່ທີ່ຝັ່ງເມືອງຈອມເພັດພຸ້ນແຫຼະ. ສະນັ້ນກໍຢ່າລືມເນາະ ໃນການຕົບພະທາດຊາຍນີ້ກໍເປັນການທີ່ວ່າໄດ້ບຸນອານິສົງອັນແຮງກ້າ. ສະນັ້ນກໍຢ່າລືມທີ່ວ່າເປັນປະເພນີທີ່ສືບທອດກັນມາກັນແລ້ວ, ພວກເຮົາກໍຕ້ອງໄດ້ປະຕິບັດ, ບໍ່ຕ້ອງລະຮີດໃຫ້ເສຍໝອງ, ບໍ່ຕ້ອງລະຄອງໃຫ້ເສຍເຊົາ, ເພາະວ່າຮີດຄອງປະເພນີນີ້ຄວນແກ່ການສືບສານໃຫ້ຄົງຢູ່ຕໍ່ໄປ. ແລະ ໃນຂະນະນີ້ກໍຖືວ່າຮ່ວມກັນ ຖ່າຍຮູບໄວ້ເປັນທີ່ລະນຶກ ແລະ ກໍຈະມີພິທີຕັດແຖບຜ້າ ຫຼືວ່າຕັດລິບບິນກັນແລ້ວ. ເຊິ່ງໃຫ້ກຽດຕັດລິບບິນກໍມີທ່ານ ສົມສະຫວາດ ເລັ່ງສະຫວັດ ອະດີດຮອງນາຍົກລັດຖະມົນຕີ, ທ່ານ ຄຳຂັນ ຈັນທະວີສຸກ ອະດີດເຈົ້າແຂວງຫຼວງພະບາງ ແລະ ທ່ານ ບຸນເຫຼືອມ ມະນີວົງ ເລຂາຄະນະບໍລິຫານງານພັກແຂວງ. ເຈົ້າ ແລະ ນອກຈາກນັ້ນກໍຍັງມີຄະນະນຳການນຳ ບັນດາທ່ານເຈົ້ານະຄອນ, ບັນດາພະແນກການກົມກອງຕ່າງໆ ກໍໃຫ້ກຽດເຂົ້າຮ່ວມຢ່າງພ້ອມພຽງ ແລະ ນອກຈາກນັ້ນກໍຍັງຈະມີການພິທີເປີດງານມະຫະກຳ ກໍຄືການປ່ອຍປ້າຍເນາະ ຕະຫຼາດນັດ ຫຼືວ່າບຸນໂລລາດແບບມວນຊົນ ບຸນປີໃໝ່ລາວປະຈຳປີ ພ.ສ. 2569 ຄ.ສ. 2026 ທີ່ນະຄອນຫຼວງພະບາງ ເມືອງມໍລະດົກໂລກ ຈັດຂຶ້ນໃນວັນທີ 14 ເມສາ 2026 ນັ້ນເອງ ທ່ານຜູ້ຟັງ. ຖືວ່າເປັນກິດຈະກຳ ແລ້ວກະເປັນການປະຕິບັດກັນມາທຸກໆປີບໍ່ໄດ້ຂາດ. ຜູ້ຈັບປ້າຍກໍມີນາງສັງຂານ ຫຼືວ່ານ້ອງນາງສາວທັງເຈັດນ້ອງນາງ ພ້ອມດ້ວຍທ່ານ ສົມສະຫວາດ ເລັ່ງສະຫວັດ ແລະ ທ່ານ ບຸນເຫຼືອມ ມະນີວົງ ຈະໄດ້ພ້ອມກັນເປີດປ້າຍ ປ່ອຍປ້າຍຂຶ້ນສູ່ອາກາດເນາະ ເປັນການເປີດພິທີເພື່ອເປັນສິລິມົງຄຸນໃຫ້ແກ່ບຸນໂລລາດໃນມື້ນີ້. ສະນັ້ນຖືວ່າເປັນພາບບັນຍາກາດທີ່ສວຍສົດງົດງາມ ແລ້ວກະຫາຊົມໄດ້ຍາກ ເຊິ່ງປີໃດກໍມີຂຶ້ນເທື່ອໜຶ່ງເນາະ. ປັດຈຸບັນນີ້ຖືວ່າປ່ອຍປ້າຍເປີດພິທີໂລລາດ ຫຼືວ່າລົງຕະຫຼາດນັດແບບມວນຊົນກັນຢ່າງເປັນທາງການກັນແລ້ວເນາະ. ຕ່າງຄົນຕ່າງກໍມີຮອຍຍິ້ມແຍ້ມແຈ່ມໃສ ແລະ ກໍມີບັນດາສື່ມວນຊົນທາງອອນລາຍຕ່າງໆ ໃຫ້ການຖ່າຍພາບ ບັນທຶກພາບໃນມື້ນີ້ ແລ້ວກໍໃຫ້ຄວາມສົນໃຈຕໍ່ບຸນປະເພນີບຸນໂລລາດນີ້ຢ່າງຫຼວງຫຼາຍເນາະ ຈັນທີ. ເຈົ້າ ປ່ອຍປ້າຍຂຶ້ນສູ່ເວທີ.